ບາງທີລາວຍັງເວົ້າ ອາຈານບຸນຍົງ ມິງອາລຸນ ນີ້ແຫຼະ ຕົວຈິງສຽງຈິງ ຫຼໍ່ຕະຫຼອດການ. ມາຍາມໃດອຸ່ນໃຈຍາມນັ້ນ. ບຸນຍົງກັບບຸນຍູ້ນີ້ຄອງຄູ່ກັນເລີຍຢູ່ໃນປະເທດລາວຕອນນີ້. ຂ້ອຍເວົ້າວ່າ ຂ້ອຍວ່າ ອ້າວ ຂ້ອຍເວົ້າຕະກີ້ ຂ້ອຍເຄີຍເວົ້າຢູ່ ຂ້ອຍວ່າ ໃນການອັດເພງຕະກີ້ ເຮົາບໍ່ຕ້ອງອັດຢູ່ພີ້ ເພາະວ່າຢູ່ພີ້ມັນຫຼາຍແລ້ວ ເຂົ້າໃຈບໍ່? ໃຫ້ໄປອັດຢູ່ເຂດເຮົາພຸ້ນ ຂ້ອຍເຄີຍເວົ້າເດ້. ຖືກເລີຍເດ້. ສະບາຍດີ. ມື້ນີ້ມາວຽງຈັນ ກໍວ່າຊິກັບແລ້ວ ແຕ່ວ່າຊິມາຫາຄູເພງ ອາຈານເພງທີ່ວ່າສ້າງສະຫງ່າຂຶ້ນມາຮອດມື້ນີ້ ສາວໄຮໂຊ ພ້ອມຊຸດສາວທາດພະນົມ. ຢູ່ໃນສາວທາດພະນົມຫັ້ນກະ ຊື່ເພງສາວໄຮໂຊນີ້ເປັນອັລບັ້ມ. ຈາກມື້ນັ້ນຮອດມື້ນີ້ ສະຫງ່າກໍໄດ້ທຳມາຫາກິນກ່ຽວກັບສຽງເພງນີ້ມາຕະຫຼອດ. ມີບັດຢຸດ ແລະ ມີບັດໄປແດ່ ແລ້ວກະມາເຮັດໃໝ່ຄືໂຄເວີສົ່ງນ້ອງຮຽນຄູ. ຄັນບໍ່ມີສາວໄຮໂຊມື້ນັ້ນ ກໍຊິບໍ່ມີສະຫງ່າມື້ນີ້. ມື້ນີ້ຊິມາຫາທັງອາຈານບຸນຍົງ ມິງອາລຸນ ທັງຊຽງເໝີ ຈັນລອງ ລະນ້ອຍມາ ເຂົ້າໄປເລີຍ. ອາຈານບຸນຍົງ ມິງອາລຸນ. ບໍ່ມີສາວໄຮໂຊມື້ນັ້ນ ກໍບໍ່ມີຫຼານມື້ນີ້. ມາເຖິງລະ ລຸ່ມໆດອນໆ ແຕ່ວ່າມາເລື້ອຍໆ. ມາໂຄ້ງແທ້ຄືສົ່ງນ້ອງຮຽນຄູ. ໄດ້ມາຄົບກັນເລີຍ. ຫຼາຍປີ ຄືວ່າຫຼາຍປີແລ້ວບໍ່ໄດ້ມາຫາເພິ່ນ ກໍບໍ່ໄດ້ແວະ ມາ ຄ່ອຍແວະ ບາດນີ້ໄດ້ແວະແລ້ວບາດນີ້. ຖືມາປີໃໝ່ມາ ໂອ້ ປີໃໝ່ເນາະ ຂໍພອນນຳເດ້ ມາຂໍພອນ. ຊຽງເໝີຂອງເນາະ ກະລອງເບີສິນ ທີມງານດຽວເຮົານີ້ແຫຼະ ມີໂອກາດໄດ້ມາໄຫວ້ຄູບາອາຈານມື້ນີ້. ດຽວເພິ່ນ ມາເດີ ປີໃໝ່ນະ. ເອົາເດີລຸງເດີ. ປີໃໝ່ບໍ່ໄດ້ມາບໍ່ນີ້? ເອີ ເອົາ ໂອ້ຍ ເອີ ເອົາ ຂໍພອນເດີລຸງເດີ. ພະເຈົ້າ ຊື້ໄດ້ຂາຍໝານເດີ. ໃຫ້ໄດ້ຄວາມນິຍົມຊົມຊອບຈາກພໍ່ແມ່ພີ່ນ້ອງປະຊາຊົນເຮົາເດີ. ຈິດໃຈໃຈເສຍໃດ ຕັ້ງໃຈເຮັດວຽກເຮັດງານນີ້ເດີ ເດີ. ຕັ້ງໃຈເຮັດວຽກເຮັດງານອັນນັ້ນ ອັນນັ້ນແຫຼະ ຮ້ອງເພງນະ. ແຕ່ວ່າມັນກໍຊິມີໝ່ອງຂອງມັນດອກ. ເຮົາເຮັດໄປເລື້ອຍໆເນາະ. ເອີ ເຮັດໄປເລື້ອຍໆ ເຮັດເລື້ອຍໆ ເລື້ອຍໆ. ເອົາ ຄືເຂົາເວົ້າແລ້ວ ເອົາສາວໂຄງນອນຮ້ອງແດ່ ຮ້ອງເປັນພາສາໂຄງນອນ ເດີນແປນບໍ່ໄດ້ນະ. ມັນສາວໂຄງນອນມັນຕ້ອງເປັນຜູ້ຍິງເນາະ. ເອີ ຜູ້ຍິງແຫຼະ ຜູ້ຊາຍກໍໄດ້. ເອີ ເອົາຜູ້ຊາຍເປັນສອງເພງນະ ຂະໜາດເຮັດສອງເພງກໍເຮັດເປັນເພງດຽວ. ດຽວນີ້ຢາກໄດ້ເພງ ຢາກໄດ້ເພງໃໝ່ ແຕ່ວ່າບໍ່ລົງ ບໍ່ໃຫ້ກ່ຽວກັບສາວວັນນະມະນີ ລອງເບິ່ງເນາະ. ແຕ່ງແບບ ໂອ້ ແຕ່ງແບບ ກ່ຽວກັບຄວາມຮັກ ແບບຫຼືວ່າບອກໃຈຫຼືເຜົາໄປຊີ້ນະ ໃຫ້ມັນເປັນ ຢາກໄດ້ເປັນເພງອະມະຕະ ເປັນລຳກໍໄດ້ ເປັນເພງກໍໄດ້ ກອນໜຶ່ງ. ອົກຫັກກ່ອນນັ້ນກ່ອນນີ້ນະ. ອົກຫັກກ່ອນຮັກເຂົານະລູກ ອົກຫັກກ່ອນຮັກເຂົາຊະ. ແບບວ່າບໍ່ທັນລະມັກ ບໍ່ທັນລະໄດ້ຫຍັງກັນ ອົກຫັກກ່ອນ ຮັກເຂົາ ມັນກໍ ເຈົ້າກໍລັກມັກເຂົາ ລັກມັກ ເອີ ລັກມັກ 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 ປະມານນັ້ນ. ເພງອັນໃດກໍໄດ້ ເລື່ອງເພງມັນບໍ່ຍາກ ຍາກຕົວຜູ້ຊິ ຖ່າຍທອດ ເອີ ຜູ້ຊິຖ່າຍທອດ ຖ່າຍທອດອອກໄປ. ຂ້ອຍບໍ່ໄດ້ຮ້ອງເປັນຂ່າວເປັນຄິວ ຢ່າໄດ້ເຂົາເຮັດເອງຢູ່. ຄົນອື່ນໄປຮ້ອງເພງຂ້ອຍນີ້ບໍ່ໄດ້ ຮຽນບໍ່ເພງອັນນັ້ນ. ຄົນບົນຟ້າ ຂຽນເລີຍລຸງ. ຄົນຫຍັງ? ເພງຄົນບົນຟ້າ ແຕ່ວ່າກະອັນນີ້ບໍ່ຖືວ່າ ຄືຮອດຄົນບົນຟ້າແຫຼະ ວ່າຍັງໄງແນວໃດ? ໝາຍຄວາມວ່າໃດຄົນບົນຟ້າ? ຄວາມໝາຍມັນອອກມາຈັ່ງໃດ? ຈັກແລ້ວ ຄົນບົນຟ້າ ລອງຂຽນເບິ່ງຫັ້ນນະ. ຄືໃຫ້ເຮົາຝາກເພງມາວຽງຈັນແດ່ ເພງນີ້ ເພງຂອງຄົນບົນຟ້າ. ເອີ ຄົນບົນຟ້າກໍຄື ເຈົ້າບໍ່ເຂົ້າໃຈຄວາມໝາຍມັນ. ອັນນັ້ນແຫຼະ ຄົນບົນຟ້າຄືດອກຟ້າ. ເອົາມາຢ່າງບອກ ມີສອງອັນພຸ້ນ. ບໍ່ແລ້ວ ມີສອງແນວ. ຄວາມໝາຍຂອງມັນກໍຄືດອກຟ້າ ແຕ່ເຮົາປຽບທຽບ ເຮົາບໍ່ວ່າດອກຟ້າ ເຮົາວ່າຄົນບົນຟ້າ ອ້າຍປາດຖະໜານ້ອງທຸກເວລາຊີ້ ຈັ່ງຊີ້ແຫຼະ ຄົນບົນຟ້າເຂົາຢູ່ສູງກວ່າເຮົາ ເຂົ້າໃຈບໍ່? ເຂົ້າໃຈຊິ ຄົນບົນຟ້າ. ຄັນຊິເປັນເພງກໍອອກມາແບບນີ້. ເອີ ໝາຍປອງດອກຟ້າ. ສົມມຸດ ຖ້າເຮົາບໍ່ຢາກວ່າໝາຍປອງດອກຟ້າ ບໍ່ເວົ້າ ກໍເລີຍວ່າຄົນບົນຟ້າ. ແລ້ວມັນຊິໜັກແນ່. ຕອນນີ້ມີເພງໃດເດັດໆຢູ່ສະລຸງຕອນນີ້? ເດັດ ທີ່ວ່າແຕ່ງມາສົດໆຮ້ອນໆ ບໍ່ໄດ້ແຕ່ງ ເຈົ້າບໍ່ໄດ້ຄ່ອຍແຕ່ງຫວາ? ບໍ່. ໂອ້ ຂຽນປະໄວ້ກໍຫຼາຍໆແລ້ວ ແລ້ວຫອບເອກະສານເຂົ້າໄປຖິ້ມ. ເອົ້າ ຖິ້ມເບິດ ຄົ້ນຫາແຕ່ສາວໜອງບົກຫັ້ນ ຂອງນາງຕຸກຕາບໍ່ເຫັນບາດນີ້. ດົນຕີລາວເຮັດແລ້ວ ແຕ່ວ່າເນື້ອເພງຂອງລາວເສຍ ສາວໜອງບົກ. ຕອນນີ້ງງແລ້ວ ເດີ ເຮັດຫຍັງກໍຢ່າ ໃຫ້ລະລຶກເຖິງຄູບາອາຈານເດີ ເຈົ້າຢ່າລືມເດັດຂາດ ຢ່າປະໝາດ ຄັນປະໝາດມັນຈະຕາຍໂລດ. ເຄີຍປະໝາດ ບໍ່ເຄີຍລືມ ແລະໃຊ້ໂອກາດ ແລະເວລາ. ວ່າບັງເອີນເພງສອງເພງມາດັງຊ້ຳນະ ກໍເລີຍມີແຕ່ອອກຫາກິນບາດນີ້. ກໍເລີຍວ່າເພງເກົ່າມັນກໍດີຢູ່ຕົວະ ເພງໃໝ່ເຂົ້າມາໃສ່ເປັນຫຍັງວະນະ ກໍເລີຍເຮັດເພງເກົ່າໄປກ່ອນ. ກໍເຮັດເພງເກົ່າໄປກ່ອນນະ ເພາະວ່າຊິນຂອງເຂົາ ເພງເຂົານີ້ ຊຽງເບີນີ້ຖືວ່າມັນໂຊກດີສຸດເລີຍ. ແມ່ນໆ. ບັກແດງເຮັດບໍ່ໄດ້ ເພິ່ນຂຽນໄດ້ 3-4 ປີແລ້ວ ເພງບໍ່ຮ້ອງ. ເຈົ້າຂຽນໃຫ້ໃຜ? ຂຽນໃຫ້ບັກແດງ. ແດງເຮົານີ້. 3-4 ປີ. ມາລາຊະການຫັ້ນຫວາ? ຂຽນ 3-4 ປີເລີຍ ເພິ່ນຂຽນນະ ບໍ່ຮ້ອງ ຮ້ອງບໍ່ໄດ້. ເພິ່ນບໍ່ຮ້ອງ ເອົາເພງເພິ່ນມາໃສ່ອີກບາດນີ້ນະ. ເບິ່ງ ໂອ້ ຢູທູບ ໂອ້ຍ ອັນນີ້ກໍຫຼາຍເພງ ມີລວມກັນປະມານຢູ່ຫົກເຈັດເພງນີ້ນະ ແຕ່ຂ້ອຍບໍ່ຈື່. ຢູ່ໃນຫັ້ນຂຽນໄວ້ຫຼາຍປີແທ້ລຸງ ແຕ່ວ່າ 2012 ພຸ້ນ ພຸ້ນແຫຼະ ຂ້ອຍໃຫ້ບັກແດງ ຂຽນແລ້ວໃຫ້ບັກແດງ ຂ້ອຍຂຽນແລ້ວຂ້ອຍໄປເລີຍ ຂຽນແລ້ວແລ່ນນະ ຂຽນແລ້ວແບບໄປເລີຍນະ. ໂອ້ຍ ເອົາຄີກໍບອກເກີດມາເບິ່ງ ລອງເຮັດເພງແບບເຂັ້ມແຂງດູກັນ. ຊິແມ່ນບັກແດງນະມາໃຫ້ນະ. ບໍ່ ນັ້ນຍັງຄານຢູ່ ມັນຄືບໍ່ຢາກເຂົ້າຊຽງເໝີ ຊຽງເໝີຄືຍັງນ້ອຍເກີນບໍ່ ເພງນີ້ ຊຽງເໝີຄືຍັງນ້ອຍເກີນບໍ່ ເຮົາກໍທັກເຮົາກໍຕໍ່ຕ້ານບໍ່ເຂົ້ານະ ເບົາຢາກຫາເພງໃໝ່ ມາຫາໄວລຸ້ນເນາະ. ໂອ້ຍ ແລ້ວເພິ່ນກໍເອົາທຳນອງຢູ່ສອງຄົນ ເພິ່ນເອົາໄປ ເອົາມາ ເອົາມາ ໜ້າຈະໄດ້ຢູ່ ໄດ້ຢູ່ນະ ມັນກໍຍັງຊິໃຫຍ່ຢູ່ ເພິ່ນວ່າ ໄດ້ຢູ່ ບັກກີ້ມັນວ່າໄດ້ ໄດ້ກໍໄດ້ແລ້ວ ບັກກີ້ມັນເອົາແລ້ວໃຫ້ແລ້ວ ຖືວ່າໂອເຄແລ້ວ ໄດ້ເລື່ອງແລ້ວ. ເພງທີ່ເຈົ້າວ່າມັນຍັງນີ້ ເອົາ ມີເພງໃດລຸງທີ່ວ່າຈະເໝາະກັບຫຼາຍກວ່າສິ່ງນີ້? ເພງດັງແລ້ວ ບໍ່ທັນໄດ້ພົ້ນຂຶ້ນມາ ເພງທີ່ດັງແລ້ວ ເພງທີ່ອັດແລ້ວ ຂອງອ້າຍນ້ອຍບໍ່ ຂອງຄີບໍ່ ຊີ້ນະ ໜ້າທີ່ຈະອັດອີກຕໍ່ໄປນີ້ນະ ເຮົາຊິ cover ຕໍ່ໄປ. ຄູບາອາຈານນີ້ຊິແນະໃຫ້ຊຽງເໝີກັບສະຫງ່ານີ້ ເພງໃດ cover ຫຼັງຈາກສົງນົກແຮນຄູໄປນີ້ນະ ທີ່ວ່າສຸດຈະ ຄັນດີແທ້ນີ້ມັນຍັງນີ້ນີ້ ເພງເກົ່າເອົາຄົນອື່ນຮ້ອງກໍໄດ້ ຄືສາວບໍ່ແກ້ວ ໂອເຄໄດ໋ ເຮັດໃໝ່ນະ ແມ່ນ ເຂົ້າໃຈບໍ່? ສາວບໍ່ແກ້ວນີ້ມັນດັງໃນສະໄໝກ່ອນເດ້ ສາວບໍ່ແກ້ວເດີ ເອົາສາວບໍ່ແກ້ວ ຈຳໄວ້ 100. ຮະ? ສາວເປັນຜູ້ຂຽນບໍ່ ສາວບໍ່ແກ້ວ? ສາວບໍ່ແກ້ວຫັ້ນຜູ້ຊາຍຮ້ອງມັນບໍ່ເກີດ ບໍ່ເກີດ ບໍ່ເກີດເປັນຜູ້ຂຽນ ເປີດຜູ້ຍິງຫັ້ນມັນບໍ່ພໍ ເຂົ້າໃຈບໍ່? ສາວບໍ່ແກ້ວນີ້ກໍໄດ້ ແມ່ນໆ ມັນມີຫຼາຍຢູ່ແລ້ວ ຂ້ອຍບໍ່ຈື່ ເຮົາກໍແນ່ແຕ່ແພັກໜຶ່ງພາກເໜືອຢູ່ແລ້ວ ຈົນດັງເປັນພາກເໜືອແລ້ວ ມັນຈະເຮັດໂລດ ເຮັດໂລດ. ຊິໄດ້ຄ່ອຍບໍ່ໄດ້ຂຽນ ຂຽນຊິຂຽນຢູ່ໃສ? ເປົ້າໝາຍນີ້ ເພາະວ່າໃຕ້ນີ້ຊິອັດວ່າໃຕ້ດຽວນີ້ນະ ມື້ນີ້ຫັ້ນນະ ບ່າວໃຕ້ກໍຄ່ອຍໄດ້ຂຽນ ໂອ້ ເຄີຍໃຕ້ໄປເໜືອກໍຄ່ອຍໄດ້ຂຽນນະ ບັກບຸນບຸນເມຍກໍແມ່ນ ບັກບຸນບຸນເມຍນີ້ກໍແມ່ນ ມີຫຼາຍ ແກ້ເມຍກໍແມ່ນ ແກ້ເມຍນະ ແກ້ເມຍ ບັກບຸນບຸນເມຍ ອັນນັ້ນ ບ່າວໃຕ້ ບ່າວເຖົ້າ ບ່າວເຖົ້າເດ້ ເຮັດອີນາງຍັກນ້ອຍກໍແມ່ນນັ້ນນະ ກີ້ຮ້ອງ ມະນາວນາວາງ ໃຜ? ມະນາວນາວາງ ມະນາວນາວາງບຸນຍູ້ ບຸນຍູ້ເນາະ ວ່າບວກກັນສອງຄົນມັນຄືວ່າດັງເລີຍນະ ໃນອັລບັ້ມນະ ບຸນຍົງກັບບຸນຍູ້ແມ່ນປ່ຽນໂລດ ສຸຄົນບຸນຍູ້ ສຸຍົງ ເກີດຍອມຮັບໄດ້ ອັນນີ້ບຸນຍົງ ເກີດຍອມຮັບໄດ້ ບໍ່ເກີດວ່າ ມີແຕ່ ຊິໄດ້ໄປຫາອາຈານບຸນຍູ້ ຊິໄດ້ໄປຂອງ ບໍ່ເກີດ ບັດນີ້ຍັງບຸນສົ່ງໄດ້ບັດນີ້ໄດ໋ ເຮັດດົນຕີຂຶ້ນບັນໄດ ແມ່ນແຫຼະ ໂອ້ ໄດ້ເຂົ້າກັນເລີຍເນາະ ເພງບຸນຍູ້ເນາະ ແລ້ວກະເພງບຸນຍົງເນາະ ແລ້ວກະມີບຸນເກີດໃຫ້ເຮົາຫຼາຍບຸນນະ ເຮົາເປັນບຸນສົ່ງລຸງເຮົານະ ເຮົານີ້ນະ ຊື່ເຮົານະບຸນສົ່ງ ເຮົາກໍເລີຍ ມັນກໍເລີຍມາ ຕອນປະມານຢູ່ 20 ຕອນນີ້ຄືຊິແມ່ນຂຽນເພງບໍ່ທັນເປັນຕອນນີ້ເນາະ ມາຫາ ເອົາຮຽນ ບາອາຈານ ບໍ່ເຄີຍລືມ ຢູ່ໃນໃຈຕະຫຼອດ ທີ່ເພິ່ນສ້າງເຮົາມາຈາກປາຍປາກກາຂອງເພິ່ນ ຈາກສາວໄຮໂຊມື້ນັ້ນ ແລ້ວກໍມາຕະຫຼອດ ສະຫງ່າກໍຢຸດແດ່ເຮັດແດ່ ຢຸດແດ່ເຮັດແດ່ ລຸ້ນທີແລກ ລຸ້ນທີໜຶ່ງເລີຍ ເຮັດຫຼາຍສິ່ງຫຼາຍຢ່າງ ຖືວ່າບໍ່ເຄີຍລືມບຸນລືມຄຸນເພິ່ນຈັກເທື່ອ. ອາຈານບຸນຍົງ ມິ່ງອະລຸນ ຈາກປາຍປາກກາ ເພິ່ນສາວໄຮໂຊ ແລ້ວກໍຫຼາຍໆຜົນງານເພງທີ່ໂດ່ງດັງ ຫຼາຍຜົນງານເພງ. ມື້ນີ້ກໍມາຂໍນຳເພງນຳເພິ່ນແດ່ ເພິ່ນຂຽນເພງໃໝ່ໃຫ້ແດ່. ເພງລຳວົງກໍສາວປາກທາງກໍແມ່ນ ຂອງຂ້ອຍນະ ຂອງເຈົ້າກໍ ສາວປາກທາງກໍແມ່ນ ແມ່ນເລີຍ ສາວປາກທາງ. ສາວປາກທາງກໍແມ່ນ. ໂອ້ ດັງ ສາວປາກທາງນີ້ ດັງແທ້ດັງວ່າ ສາວປາກທາງ ນີ້ຕຶງໆເລີຍນະ. ໂອ້ ອິນທະລາ ຕຽງບາຮານະ ເຕັງໆ ກໍຊິແມ່ນ ມັນສັບສົນກັນລະຫວ່າງສາມຄົນນີ້ແຫຼະ ເພງແຕ່ລະເພງ. ຈັນຈັນແຕງ ອິນທະລາຄືກັນ. ໂອ້ ຖະໜັດ ຖະໜັດ. ຈັນຈັນແຕງ ມັນຕອນນັ້ນ ສະໄໝນັ້ນ ໂອ້ ຂ້ອຍຂຽນບ່າວໃຕ້ນີ້ກັບບັກຕ້ອຍ. ຂຽນ ແມ່ນລະ ຂຽນບ່າວໃຕ້ກັບບັກຕ້ອຍ. ທ້າວແອກັບທ້າວອີດນີ້ຂຽນຈັນຈັນແຕງ. ສອງຄົນຂຽນຄົນລະເພງນະ ສອງຄົນລະເພງໜຶ່ງ ສອງຄົນລະເພງໜຶ່ງນະ. ບາດນີ້ຈັນຈັນແຕງນີ້ຕົກ ບ່າວໃຕ້ຂຶ້ນ. ເຮັດຊີ້ໄດ້. ກໍມັກຫຼາຍໃດ໋ ເພງສາວບໍ່ແກ້ວ ພວກບໍ່ແກ້ວນະ. ບາດນີ້ກະດີອົກດີໃຈແລ້ວທີ່ໄດ້ມາຕາມຄວາມຕັ້ງໃຈຂອງໄທເຮົາເນາະ ເພາະວ່າໄປພາກເໜືອຕະຫຼອດ ມີແຕ່ກາຍ ມີແຕ່ກາຍ ວ່າມື້ນັ້ນມື້ນີ້ ແຕ່ວ່າເວລາມັນບໍ່ຈົບຈັກເທື່ອ ເວລາ ມັນບໍ່ທັນ ບາດນີ້ງານກໍມີ ບາດນີ້ງານນີ້ແນວໃດກໍຢ່າ ຕ້ອງໄດ້ຕັ້ງໃຈມາຫາອາຈານບຸນຍົງ ມິ່ງອະລຸນນີ້ ລຸງໃຫຍ່ ຜູ້ທີ່ສ້າງໝົດທຸກຄົນນີ້ແຫຼະ. ບ່າວນາຊຽງຄານກໍຈາກປາຍປາກກາຂອງອາຈານບຸນຍົງ ມິ່ງອະລຸນນີ້ ເຊິ່ງເມື່ອເກີດຂຶ້ນມາ ແລ້ວກໍສາວໄຮໂຊ ກໍຍ້ອນປາຍປາກກາຂອງເພິ່ນນີ້ ຈະມີສະຫງ່າຂຶ້ນມາ ລຸກໆດອນໆຢູ່ ແຕ່ວ່າມາເລື້ອຍໆ ມາເລື້ອຍໆ. ມື້ນີ້ກໍດີອົກດີໃຈແລ້ວ ມາຖ່າຍຮູບລວມ. ເອົາ ຮະ ຖ່າຍຮູບ ກັບແລ້ວ ໃນງານທາງໃຕ້ກໍຍັງເຕັມມາຍາກຢູ່. ນັ້ນແຫຼະ ຮະ ພວກນ້ອງຂຶ້ນແລ້ວເອົາໂລດ. ສາມາດບັງແສງໄດ້ເບິດເຮືອນເລີຍ. ໂອ້ໂຫ ພວກເຈົ້າຂຶ້ນ ຈັດການໂລດ ໄປຕະຫຼອດ. ຍິ້ມຫົວໃນນະ. ຖືວ່າດີອົກດີໃຈຫຼາຍ ສະຫງ່າໄດ້ມາຮອດມາເຖິງຄູອາຈານເພງ ບຸນຍົງ ມິ່ງອະລຸນ ປາກກາເພິ່ນຂຽນມາແຕ່ລະເພງນີ້ ຖືວ່າໂດ່ງດັງ ໂດ່ງດັງຫຼາຍ. ອັນນີ້ກໍຢາກໃຫ້ທາງ FC ທຸກຄົນ ເພາະວ່ານີ້ຄືຄູເພງ ຖ້າຜູ້ໃດຢາກກ້າວໜ້າ ຫຼືວ່າທາງດ້ານສິນລະປິນສາຍນີ້ ບໍ່ໃຫ້ລືມບຸນຄຸນທາງດ້ານຄູບາອາຈານ ທາງປາກກາ ຫຼືວ່າອາຈານເພງ. ດີໃຈຫຼາຍ ເຮັດແລ້ວກໍແມ່ນມືຖືປ່ຽນຄີກໍແມ່ນເດີ. ໂອ້ ມືຖືປ່ຽນຄີ ເຮັດແລ້ວນີ້ບໍ່ ມັກຫຼາຍ. ເພງສາວໃນເມືອງຫັ້ນແຫຼະ. ສຳລັບຄລິບນີ້ ຈົບໄວ້ເທົ່ານີ້ກ່ອນ ຄລິບໜ້າພົບກັນໃໝ່. ໄປໃສກໍເອົາເຫຼົ້າກິນ ບັດນີ້ສຸພາບບຸລຸດຮັບບໍ່ໄຫວເດ້ບັດ.